ເຮືອນຊານບ້ານຊ່ອງກະສະໄໝຍັງເປັນແບບດັ້ງເດີມ ຄືສະໄໝ ສ່ຳນີ້ກະລາຄາດີເລີຍ ເພາະວ່າມັນເປັນໂຕໃຫຍ່ ແລ້ວກະຕຸ້ຍພ້ອມ. ຊື່ເອ ເອ ເອ ອໍ ມີແຟນແລ້ວບໍ່? ບໍ່ມີຄືເກົ່າ. ເປົ້າໝາຍນີ້ຢາກໄດ້ຫຍັງ ຄືວ່າຢາກໄປເຮັດງານນະ ອີ່ແມ່ເຈົ້າໄປເຮັດງານນະ? ໂອ້ ຢາກໄດ້ສັງກະສີ. ນີ້ ຕອນແລງໆ ທຸກຄົນນະເບິ່ງ ເຈົ້າກໍເອົາງົວເອົາຄວາຍມາເຮືອນມາຊານລະທຸກຄົນເດີ. ໃສ່ລຳຕະແກງໄປ ໄປລຳ. ໂຕນັ້ນບໍ່ແມ່ນບໍ່? ງົວເພິ່ນວ່າສາມໂຕ. ອັນນີ້ຄືຈະແມ່ນເຮືອນຊານເພິ່ນລະທຸກຄົນເດີ. ເລາະບັນຍາກາດຕອນແລງໆ ເດີທຸກຄົນເດີ. ນີ້ ອັນນີ້ຄືເຮືອນຊານຂອງສາວສະໝອນ. ນີ້ ມາເບິ່ງເຂົາເຈົ້າເຮັດອີ່ສັງ ອັນນີ້ກໍບໍ່ຮູ້. ໂດຕະໄດ ຕະເລົາຫໍ່ ຕະເລົາຫໍ່ ເຂົ້າ ເຂົ້າ. ເພິ່ນຊິເຮັດອັນນັ້ນ ຕິບເຂົ້າໄດ້ທຸກຄົນເດີ. ຕະລັງເນາະ ເພິ່ນກະຊິສານອັນນັ້ນແນວ ຈັກອີ່ສັງແຫຼະທຸກຄົນເອີ້ນ ບໍ່ຮູ້ຄືກັນເດີ ຂ້ອຍກໍບໍ່ຮູ້ຄືກັນ. ແຕ່ເພິ່ນເຮັດອັນນັ້ນຕິບເຂົ້າ ແນວປະກອບຕິບເຂົ້າຫັ້ນແຫຼະ. ອັນນີ້ກໍໄດ້ຢູ່ບໍ່ ອັນໜຶ່ງນີ້ ເບິດອັນນີ້ ໄດ້ຢູ່ເນາະ. ອັນນີ້ຄືໄມ້ພາງເດີທຸກຄົນເດີ. ພາແທ້ ພາມັນເນາະ. ໃຊ່ຄັບ. ຕາມວິຖີຊີວິດຕອນແລງໆ ທຸກຄົນ. ບັນຍາກາດຕອນແລງໆ ທຸກຄົນ ຄືຕາເວັນກໍຊິຕົກດິນແລ້ວທຸກຄົນ. ກໍຄືໃນໝູ່ບ້ານນີ້ກໍມີແຕ່ຕົ້ນໄມ້ຫຼາຍ ເຂົາເຈົ້າປູກ. ເຮັດຂາຍບໍ່? ບໍ່ໄດ້ຂາຍ. ຂາຍ ຕິບໜຶ່ງນຳເທົ່າໃດ? ແສນໜຶ່ງ. ເອົາໄປຂາຍຢູ່ເມືອງ? ຂາຍຢູ່ບ້ານ. ຂາຍຢູ່ບ້ານກັບຄົນຊື້ເນາະ. ສະໄໝດຽວນີ້ນະ ຫາຍາກແລ້ວເດ້ ຄົນທີ່ວ່າເຮັດເປັນເນາະ. ສ່ວນຫຼາຍນີ້ເຮັດບໍ່ເປັນດອກ. ອ້າຍນີ້ເຮັດເປັນບໍ່ອ້າຍ? ບໍ່ເປັນ. ເຫັນບໍ່? ສ່ຳອີ່ພໍ່ເພິ່ນນີ້ເປັນເນາະ. ນາ ຄືສະໄໝດຽວນີ້ຫາຍາກແລ້ວ. ສ່ວນຫຼາຍລຸ້ນອ້າຍນີ້ກໍມີເງິນໄດ້ຊື້ແລ້ວເນາະ. ຊື້ເອົາແຫຼະທຸກຄົນເດີ. ຫາຍາກແຫຼະຄົນທີ່ວ່າຄືເຮັດອັນນ່າ ກະຍັງ ເຮັດຕິບເຂົ້າ ເຮັດສະດຸ້ງ ສະດຸ້ງພັດ. ທຸກຄົນເດີ ກະຊິຂໍໄປກ່ອນ ເລາະບັນຍາກາດຕໍ່ທຸກຄົນ. ບັນຍາກາດຕອນແລງ ບ່າວວົງກໍເລາະໃນໝູ່ບ້ານທຸກຄົນເບິ່ງ. ຟາກບ່ອນນັ້ນກໍຈະເປັນເລົ້າເຂົ້າທຸກຄົນເຫັນບໍ່? ນີ້ ອັນນີ້ກໍຈະເປັນເລົ້າເຂົ້າເດ້ ເຫັນບໍ່? ອັນນີ້ຄືເລົ້າເຂົ້າໃນໝູ່ບ້ານຈະປູກ ກໍຈະເອົາໄວ້ເຂົ້າ ແລະຈະມີກະແຈໃສ່ຮຽບຮ້ອຍທຸກຄົນ. ຊານບ້ານຊ່ອງກະສະໄໝຍັງເປັນແບບດັ້ງເດີມ ຄືສະໄໝແບບໂບຮານ ນີ້ເຫັນບໍ່? ໂອ້ ທຳມະຊາດລ້ວນໆ ທຸກຄົນ ໃນໝູ່ບ້ານນີ້ມ່ວນຫຼາຍ. ອັນນີ້ກໍຄືເຂົາເຈົ້າຈະອັນນ່າເຮັດຄອກງົວເດ້ທຸກຄົນ. ປ້າ ສະອອນຝຸ່ນນີ້ເດ້ທຸກຄົນເດີ ເຫັນບໍ່? ສະອອນຝຸ່ນໄປໃສ່ອັນນີ້ ໄປໃສ່ທົ່ງນາເດ້ເນາະ. ປ້າ ງົວກໍເຖິກບັກໃຫຍ່ບັກໃຫຍ່ທຸກຄົນເດີ. ສ່ຳນີ້ກໍລາຄາດີເລີຍ ເພາະວ່າມັນເປັນໂຕໃຫຍ່ ແລ້ວກໍຕຸ້ຍພ້ອມພີ່ນ້ອງເອີຍ. ນີ້ກໍຄືບັນຍາກາດຍາມແລງໆ ທຸກຄົນ ນີ້ເຫັນບໍ່? ກຳລັງເອົາງົວເຂົ້າຄອກ. ນີ້ ເພິ່ນກໍຊິເອົາງົວເຂົ້າຄອກລະທຸກຄົນເດີ. ບັນຍາກາດຕອນແລງໆ ມ່ວນ. ຜູ້ໃດມາທ່ຽວກໍມາທ່ຽວໄດ້ທຸກຄົນເດີ ບັນຍາກາດແບບນີ້. ຕາສະອອນຫຼາຍ ຫຍ້າກໍຂຽວໆ ເດ້ ເຫັນບໍ່? ຫຍ້າກໍຂຽວຫຼາຍພີ່ນ້ອງ. ຕອນນີ້ກະຊິຢູ່ໃນລະຫວ່າງເຄິ່ງບ້ານເດີທຸກຄົນເດີ. ປ້າ ທາງນັ້ນເຂົາເຈົ້າຈະປູກເລົ້າເຂົ້າທຸກຄົນເດີ. ໃນໝູ່ບ້ານນີ້ກໍຄືຈະມີເລົ້າເຂົ້າແບບວ່າປູກຕິດໆ ກັບເຮືອນເດ້ທຸກຄົນ. ແຕ່ວ່າບາງຫຼັງຄານະກະປູກບໍ່ໄດ້ທຸກຄົນ ບາງບ້ານນະ. ນີ້ມາເບິ່ງນ້ອງສາວເພິ່ນມາ. ສະບາຍດີລະ. ເຮັດຫຍັງນີ້? ພາສາບ້ານເຮົາເຮັດອີ່ຫຍັງນີ້ນະ? ຮະ? ຕຳຊີ້ນ. ຕຳຊີ້ນບໍ່? ຟັງເພງໄປພ້ອມເນາະ. ຟັງເພງໄປພ້ອມ ແລ້ວກະຕາມຮູບໄປພ້ອມເດີທຸກຄົນ. ອັນນີ້ຄືຕາມວິຖີຊີວິດຂອງຊົນເຜົ່າເດີທຸກຄົນເດີ. ເຂົາເຈົ້າຈະຕຳຮົກຕຳສິ້ນ ຫຼັງຈາກມາແຕ່ໄຮ່ແຕ່ນາກໍຕຳຮົກຕຳສິ້ນ. ຊື່ແນວໃດເຈົ້າ? ຊື່ເອ. ເອ. ອໍ ເອ ເອ. ຊື່ສາວເອເດີທຸກຄົນເດີ. ສິ້ນອີ່ຫຍັງອັນນີ້ບໍ່ລະ? ສິ້ນມຸກ. ຕຳແລ້ວຂາຍບໍ່? ບໍ່ໄດ້ຂາຍ. ຄືບໍ່ຂາຍ? ເອົາໄວ້ເຮັດເປັນຄ່າດອງບໍ່? ເອົາໄວ້ເປັນຄ່າດອງລູກສາວ ຫຼືວ່າເອົາໄວ້ຄ່າດອງເປັນຕົນເອງລະທຸກຄົນເດີ. ປະມານຈັກຜືນອັນນີ້? ປະມານຈັກຜືນຈະຕຳ? ບໍ່ຮູ້. ອໍ ຢູ່ນີ້ເທົ່າໃດຢູ່ນີ້? ໄດ້ບໍ່ຫ້າຜືນ? ປະມານຫົກຜືນ. ຫົກຜືນເນາະ. ໂອ້ ເຈົ້າກໍຕຳເປັນຢູ່ເນາະ ລາວເນາະ. ຈະຮຽນນຳໃຜຕຳນີ້? ບໍ່ ຮຽນນຳແມ່? ໂດຍ. ອໍ ຜູ້ໃດມານັ່ງຢູ່ຫັ້ນ ແມ່ເຈົ້າ? ແມ່ນ. ບໍ່ແມ່ນ. ຍ່າ ຍ່າເຈົ້າກໍເປັນເນາະ ຕຳເນາະ. ຈັກປີລະເຈົ້າ? ໄດ້ວ່າ 12 ປີ. 15. ໂອ້ ປະມານ 15 ປີລະຊິ ຫຼາຍແລ້ວເນາະ. ມີຜູ້ບ່າວແລ້ວບໍ່ເຈົ້າ 15 ປີນະ? ຍັງໂສດ. ສ່ວນຫຼາຍ 15 16 ກໍຈະເອົາຜົວແລ້ວເນາະ. ນ້ອງເອໄດ້ທຸກຄົນເດີ ບໍ່ມີໃຜມັກນ້ອງວ່າ. ຫຼັງຈາກມາແຕ່ໄຮ່ກໍຕຳຕະຫຼອດເນາະນ້ອງເນາະ. ເປັນແນວໃດ ສັກໄຮ່ແລ້ວລະບໍ່? ຍັງ. ຝົນບໍ່ຕົກ. ຝົນບໍ່ຕົກກໍເລີຍບໍ່ໄດ້ສັກເດີທຸກຄົນເດີ. ຖ້າຝົນຕົກກໍໄດ້ສັກແລ້ວເນາະ. ແຕ່ວ່າຝົນບໍ່ຕົກກໍເລີຍບໍ່ໄດ້ສັກເດີທຸກຄົນເດີ ເພາະວ່າດິນມັນຈະແຂງ ມັນສັກບໍ່ໄຫວທຸກຄົນ. ມືຈະໂພງ. ສຳລັບໄປກໍໄດ້ລະເດີ ສາວເອເດີທຸກຄົນ. ອັນນີ້ເປັນເຮືອນຊານຂອງເຈົ້າເນາະ. ຈັກຄົນຢູ່ເຮືອນເຈົ້າ? ປະມານແປດຄົນ. ແປດຄົນ. ອໍ ຄິດວ່າ 80. ເອົາ ທຸກຄົນເລີຍ ກະຂໍລາກ່ອນ. ນີ້ທຸກຄົນ ໂອ້ ບັນຍາກາດຕອນແລງໆ. ອັນນີ້ເຮືອນຄົນບໍ່? ແມ່ນ. ໂອ້ ທຸກຄົນ ອັນນີ້ເປັນເຮືອນຊານໃນຊົນນະບົດເດີທຸກຄົນເດີ. ໂອ້ ນີ້ທຸກຄົນ ອັນນີ້ເປັນຫ້ອງນ້ຳແບບກະງາມ ຄ່ອນຂ້າງຈະງາມຢູ່ທຸກຄົນ. ເປັນຫ້ອງນ້ຳ ເຂົາເຈົ້າເຮັດມາໃໝ່ໆນີ້ແຫຼະ. ນີ້ເປັນເຮືອນຊານບ້ານຊ່ອງທຸກຄົນ ໃນໝູ່ບ້ານນີ້ທຸກຄົນເລີຍ. ໂອ້ ຄືຫຼັງຄາກໍເລັກໆເດ້ ຫຼັງຄານ້ອຍໆ ພີ່ນ້ອງເອີຍ. ເອົາ ຕອນນີ້ກໍຊິໄດ້ເລາະບັນຍາກາດໃນໝູ່ບ້ານຕໍ່ທຸກຄົນເດີ. ເລາະບັນຍາກາດທຳມະຊາດໃນໝູ່ບ້ານນີ້ແຫຼະ ບໍ່ມີວຽກຫຍັງເຮັດ ກະມາເບິ່ງຮັບຊົມພາບທຳມະຊາດໃນໝູ່ບ້ານທຸກຄົນ. ບ້ານສວນດາຈອຍ. ນີ້ທຸກຄົນ ຄືບັນຍາກາດໃນໝູ່ບ້ານທຸກຄົນ. ນີ້ກໍຈະໄດ້ພໍ້ຊາວບ້ານເພິ່ນ ເຮັດອີ່ຫຍັງແດ່ຈອຍ? ບໍ່ໄດ້ເຮັດຫຍັງ. ອໍ ສູບຢາເນາະ. ແມ່ໄດ້ສັກໄຮ່ແລ້ວລະວະ? ໂອ້ຍ ແລ້ວກໍຝົນບໍ່ໄດ້ຕົກ. ໂອ້ ບໍ່ໄດ້ຝົນ ບໍ່ໄດ້ຝົນເນາະ. ຖ້າຝົນກໍໄດ້ສັກ ບໍ່ມີຝົນກໍສັກບໍ່ໄດ້ເນາະ. ສັກກໍເຂົ້າຕາຍ ເຂົ້າບໍ່ອອກ. ເປັນໄດ້ໄຮ່ກວ້າງບໍ່ພະ? ໂອ້ ໃຜຊິກວ້າງໄຮ່. ຮອດໄວ້ເຮັກຕາໜຶ່ງ? ຮອດເຮັກຕາ. ໂອ້ ບໍ່ກວ້າງ ແຕ່ວ່າຮອດເຮັກຕາເດ້ ເພິ່ນວ່າ ຮອດເຮັກຕາເນາະ. ປີໜຶ່ງນະໄດ້ເທົ່າໃດປະມານ? ປີກາຍນີ້ ໂອ້ ໂດຍ ປີກາຍນີ້ໄດ້ 20 ສອບ. ໂອ້ 20 ສອບ. ເຂົ້າບໍ່ງາມເນາະ. ບໍ່ງາມ. ເຮັກຕາໜຶ່ງໄດ້ 20 ສອບ. ຝົນຕົກແຮງ. ຝົນຕົກແຮງ ຝົນຕົກນີ້ເນາະ ແລ້ວກະບໍ່ແຜ່ຫຍ້າພ້ອມ. ໄປກະເຄຍຫຍ້າເພິ່ນ. ໂດຍ ໂດຍ ໂດຍ. ເມຍກໍເຄຍຢູ່ນີ້ນະ. ເມຍອີ່ພໍ່ນະເສຍແລ້ວ? ເສຍເດ້ ເບິ່ງໃນນີ້ມັນຢູ່. ບໍ່ໄດ້ເວົ້າ. ອັນນີ້ເປັນເຮືອນເຈົ້າເນາະ. ອໍ ທຸກຄົນເລີຍ ເອົາ ຈັ່ງໃດກໍໃຫ້ຢູ່ດີມີແຮງເດີພໍ່ເດີ. ອ້າວ ທຸກຄົນ ມາຢ້ຽມມາຢາມແບບ ມາເລາະບັນຍາກາດຕອນທ່ຽງໆ ທຸກຄົນ. ອັນນີ້ເປັນເຮືອນຊານ ອັນນີ້ເປັນເຮືອນຊານຂອງເພິ່ນເດີທຸກຄົນ ເຫັນບໍ່? ເພິ່ນວ່າເມຍເພິ່ນນະເສຍແລ້ວ ແຕ່ບໍ່ຮູ້ວ່າເມຍເປັນອີ່ສັງທຸກຄົນ ເປັນເຮືອນຊານ. ເອົາ ທຸກຄົນ ຕອນນີ້ກໍມາຮອດເຮືອນສາວໄປເດີທຸກຄົນເດີ. ອັນນີ້ຄືເສັ້ນທາງໄປບ້ານອາເລົ່າ ຫຼືວ່າບ້ານລະປີດທຸກຄົນເດີ. ເຫັນບໍ່? ໃນເຮືອນສາວໄປກໍມັນຈະມີເສັ້ນທາງຄອນກຣີດທຸກຄົນ. ທາງນີ້ກໍຄືທາງເຂົ້າເມືອງ ທາງທີ່ຈະໄປຮ້ານຊື້ເຂົ້າຊື້ໄປສັ່ງແຫຼະທຸກຄົນເດີ. ນີ້ ຕອນນີ້ກໍມາຮອດເຮືອນຊານສາວໄປຄືເກົ່າ. ໂອ້ຍ ດົນແລ້ວບໍ່ໄດ້ໄປເຮືອນຊານສາວໄປ. ສະບາຍດີເດີ. ສະບາຍດີ. ມາມື້ນີ້ງາມຄືເກົ່າເນາະ. ໂອ້ຍ ເມື່ອຍ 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 ຍ່າງໃນໝູ່ບ້ານສາວໄປ. ເປັນຈັ່ງໃດສາວໄປ ຫຼັງຈາກບໍ່ໄດ້ໄປຫາດົນແລ້ວ ຈັ່ງໃດ ມີແຟນແລ້ວບໍ່? ບໍ່ມີຄືເກົ່າ. ຢູ່ໃສໝູ່ເຈົ້າຄືບໍ່ເຫັນດຽວນີ້ນະ? ບໍ່ມີ. ບໍ່ມີໝູ່ແລ້ວ. ສາວໆເດ? ເຮັດງານ. ເຮັດງານ. ອໍ ສາວໆເຮັດງານ. ສາວຊີເດ? ຢູ່ເຮືອນ ຜູ້ດຽວລາວບໍ່ຢູ່ເຮືອນນະ? ທຸກຄົນເດີ ມື້ນີ້ກໍທັກທາຍສະບາຍດີ FC ເບິດສູ່ຜູ້ສູ່ຄົນເດີທຸກຄົນນະ. ມື້ນີ້ກໍມາຢ້ຽມຢາມສາວໄປທຸກຄົນ ຫຼັງຈາກບໍ່ໄດ້ໄປຫານ້ອງດົນແລ້ວ ເພາະວ່າບ່າວວົງກໍບໍ່ໄດ້ມີນ້ຳມັນລົດທຸກຄົນ ບໍ່ມີນ້ຳມັນລົດຊິຕື່ມ ແລ້ວກໍເລີຍບໍ່ໄປຫານ້ອງນະ ເພາະວ່າກໍຄິດຮອດຄິດເຖິງ FC ທຸກຄົນ ແລ້ວກໍຄິດຮອດສາວໄປ ບໍ່ໄດ້ໄປຢ້ຽມຢາມດົນແລ້ວ. ເປັນຈັ່ງໃດດຽວນີ້ນະ ສັກໃຫ້ແລ້ວລະບໍ່? ສັກແລ້ວ. ໂອ້ ຂ້ອຍຖາມແຖວບ້ານເຈົ້າກີ້ນີ້ ຍັງບໍ່ທັນໄດ້ແລ້ວເດ້ບາງຄົນນະ. ເຈົ້າແລ້ວແລ້ວເນາະ. ຝົນຕົກບໍ່ຢູ່ບ້ານເຈົ້ານະ? ບໍ່ໄດ້ຝົນຕົກ. ຈະສັກແນວໃດບໍ່ໄດ້ຕົກນະ? ບໍ່ມີເຂົ້າ. ຮະ? ຈະສັກແນວໃດຝົນບໍ່ຕົກນະ? ເທື່ອໜຶ່ງຝົນຕົກ. ໂອ້ ສັກເທື່ອໜຶ່ງ. ຝົນຕົກເທື່ອໜຶ່ງນັ້ນສັກແລ້ວເລີຍ. ອໍ ກວ້າງບໍ່ໄຮ່ເຈົ້ານະ? ບໍ່ກວ້າງ. ຮອດບໍ່ເຮັກຕາໜຶ່ງ? ບໍ່ຮູ້. ນ້ອງບໍ່ຮູ້ຈັກເຮັກຕາໜຶ່ງເດີທຸກຄົນເດີ. ເຮັກຕາໜຶ່ງກະ 100 ຄູນ 100 ຮອດບໍ່ 100 ແມັດ? ປະມານ 50. ຫຶ? 50 ຫຼືວ່າ 5 ແມັດ? 50. ຄິດວ່າ 5 ແມັດ. ໂອ້ 5 ແມັດ ໂຕນີ້ສ່ຳນີ້ລະດຽວນີ້. ໄດ້ບໍ່? ແຕ່ນີ້ພຸ້ນໄປຫາກົກໝາກພ້າວນະ ກວ່າບໍ່? ສ່ຳນັ້ນເດ້ເນາະ ກົກໝາກພ້າວໂຕນັ້ນເດ້ ເຫັນບໍ່? ຕິດກັບເຮືອນອາຊິວນະ ໄດ້ບໍ່ສ່ຳນັ້ນ? ບໍ່ຮອດ. ອໍ ກະໜ້າຈະໄດ້ຢູ່ທຸກຄົນ ປະມານຢູ່ 30-40 ແມັດເນາະ. ຕອນເຈົ້າໄປສັກໄຮ່ນະ ຜູ້ໃດແດ່ມາຊ່ວຍເຈົ້າ? ບໍ່ມີໃຜມາຊ່ວຍ. ບໍ່ມີຜູ້ໃດມາຊ່ວຍເລີຍ ມີແຕ່ໃນເຮືອນເຈົ້າ ອີ່ພໍ່ອີ່ແມ່ ແລ້ວກະເຈົ້າ. ອໍ ຜູ້ໃດສັກໃຫ້ນະ? ພໍ່. ພໍ່. ຜູ້ນຳຈັກຄົນ? ຫ້າຄົນ. ໃຜແດ່ຄືວ່າຫ້າຄົນ? ນ້ອງ. ນ້ອງເຈົ້າ. ອໍ ສະແດງວ່ານ້ອງເຈົ້າກໍຂະຫຍັນເນາະ ຊ່ອຍກັນ. ນ້ອງສາວໄປ ຄື ອັນນ່າ ຂ້ອຍໄປຫາຕອນນັ້ນຢູ່ສວນມັນຕົ້ນນະ ປ້າ ນ້ອງສາວໄປນີ້ກະຄືແບບຊ່ອຍກັນນະທຸກຄົນ ບໍ່ໄດ້ປະກັນເລີຍ. ກໍຄືເຮັດວຽກກໍຄືກັນເນາະ ນ້ອງເຈົ້າເນາະ ຊ່ອຍກັນທຸກຄົນເດີ. ນ້ອງສາວໄປນີ້ແບບຮູ້ຈັກຄວາມທຸກຄົນ ກະຟັງຄວາມອີ່ພໍ່ອີ່ແມ່. ຕອນນີ້ໃນເຮືອນເຈົ້າໄປໃສເບິດ ຄືວ່າງຽບແທ້? ໄປຫຼິ້ນ. ໄປຫຼິ້ນ. ໄປຫຼິ້ນທາງໃດ? ຢູ່ໃນບ້ານ. ອີ່ພໍ່ເຈົ້າເດ? ໄປໄຮ່. ອ້າວ ລາວໄປເຮັດຫຍັງຢູ່ໄຮ່? ຢູ່ ຊື່ໆ ຢູ່ຊື່ໆ ມາເຈາະໄຮ່ຊື່ໆ. ອີ່ແມ່ເຈົ້າເດ? ໄປເຮັດງານ. ເຮັດງານ. ອ້າວ ເຮັດງານຢູ່ໃສອີກບັດນີ້? ຢູ່ບ້ານລົງ. ບ້ານນາລົງ. ເຮັດງານອີ່ຫຍັງລະ? ບໍ່ຮູ້. ບໍ່ຮູ້. ອໍ ແມ່ໄປດົນແລ້ວບໍ່? ດົນ. ດົນແລ້ວ. ຈັກເດືອນ? ຍັງບໍ່ໄດ້ຮອດເດືອນ. ຍັງບໍ່ຮອດເດືອນເນາະ. ກໍຄືກິນເຂົ້າກໍກິນຢູ່ນຳເຂົາບໍ່ ຫຼືວ່າກິນເຂົ້າເອງ? ກິນເຂົ້າເອງ. ກິນເຂົ້າເອງ. ກໍຄືຖືເຂົ້າເອງເນາະ. ອີ່ແມ່ເຈົ້າຖືເຂົ້າມາແຕ່ພຸ້ນບໍ່ ມາແຕ່ພີ້ບໍ່? ແມ່ນ. ແລ້ວກໍໄປໜຶ້ງຢູ່ພຸ້ນເນາະ. ເອົາ ທຸກຄົນເດີ ກໍຄືອີ່ແມ່ເພິ່ນໄປເຮັດງານເດີທຸກຄົນເດີ. ກໍຄືຢູ່ເຮືອນລ້າໆກະບໍ່ມ່ວນເນາະ. ວຽກກະແລ້ວແລ້ວບໍ່ ວຽກນະ? ບໍ່ແລ້ວ. ບໍ່ແລ້ວ ແຕ່ວ່າເປົ້າໝາຍນີ້ຢາກໄດ້ຫຍັງ ຄືວ່າຢາກໄປເຮັດງານນະ ອີ່ແມ່ເຈົ້າໄປເຮັດງານນະ? ຢາກໄດ້ສັງກະສີ. ໂອ້ ຢາກໄດ້ສັງກະສີ. ອ້າວ ທຸກຄົນເອີຍ ກໍຄືອີ່ແມ່ເຈົ້ານະຢາກໄດ້ສັງກະສີຈັກແຜ່ນນ້ອງ? ຫຼາຍ. ຫຼາຍແຜ່ນ. ໄດ້ບໍ່ 30? ປະມານນັ້ນ. ອີ່ແມ່ເພິ່ນຢາກໄດ້ສັງກະສີທຸກຄົນ. ຢາກໄດ້ສັງກະສີແລ້ວກໍຊິເຮັດເຮືອນຄົວບໍ່? ແມ່ນ. ອໍ ຢາກໄດ້ສັງກະສີແລ້ວຈະເຮັດເຮືອນຄົວເດີທຸກຄົນ. ກໍຄືທຸກຄົນເຫັນແລ້ວທຸກຄົນ ກໍຄືເຮືອນຄົວຂອງນ້ອງກໍສ່ຳນີ້ທຸກຄົນ. ອັນນີ້ກໍຈະເປັນແບບລະບຽງເນາະ ໄປເນາະ ແລ້ວກໍມາເຮັດເຮືອນຄົວທຸກຄົນ. ນ້ອງກໍຢາກໄດ້ເຮືອນຄົວເນາະ. ຖ້າໄດ້ເຮືອນຄົວແລ້ວກໍຄືຊິສະບາຍເນາະ ສະບາຍເນາະ. ແບບເຮືອນຊານກໍບໍ່ໄດ້ເປິເປື້ອນເດີທຸກຄົນ ແລ້ວກໍຈະເປັນເຮືອນຄົວຕ່າງຫາກ. ຊິເຮັດຢູ່ໃສເຮືອນຄົວບັດນີ້ ຖ້າວ່າມີສັງກະສີນະ? ຫຶ? ຢູ່ນີ້? ໝາກພ້າວ ໝາກພ້າວນະ ຮະ? ຕັດອອກ. ບໍ່ໄດ້ຕັດ. ບໍ່ໄດ້ຕັດ ເຮັດແນວໃດຊະ? ຫຶ? ບໍ່ແມ່ນທາງນັ້ນບໍ່ ເຂົາຊິເຮັດເຮືອນຄົວນະ? ບໍ່ແມ່ນທາງນັ້ນ ບໍ່ແມ່ນ. ອີ່ພໍ່ເຈົ້າວ່າທາງນີ້. ແມ່ນ. ນ້ອງວ່າຢາກໄດ້ເຮືອນຄົວ ຢາກໄດ້ແຕ່ດົນແລ້ວເນາະ ແຕ່ຍັງບໍ່ທັນໄດ້ໄດ້ເນາະ. ທຸກຄົນເອີຍ ຜູ້ໃດໃຈດີ FC ຜູ້ໃດໃຈດີ ຫຼືວ່າຜູ້ໃຫຍ່ໃຈດີຈາກຕ່າງປະເທດ ທຸກຄົນກະຊ່ອຍນ້ອງນີ້ເດີທຸກຄົນເດີ. ກໍຄືອີ່ແມ່ເພິ່ນກະຢາກໄດ້ສັງກະສີແຫຼະເນາະ ໄປເຮັດງານຢູ່ບ້ານນາລົງ ອີ່ແມ່ເພິ່ນກະໄດ້ຢາກໄດ້ເງິນ ແລ້ວກະຢາກຊື້ສັງກະສີ ຢາກເຮັດເຮືອນຄົວທຸກຄົນເດີ. ມື້ໜຶ່ງນະເທົ່າໃດ ອີ່ແມ່ເຈົ້າໄປເຮັດງານນະ? ແສນໜຶ່ງ. ແສນໜຶ່ງ. ຕາ 10 ມື້ນີ້ກໍໄດ້ 10 ແສນ ແມ່ນບໍ່? ແມ່ນ. 10 ແສນ ຫຼືວ່າລ້ານໜຶ່ງເນາະ. ລ້ານໜຶ່ງ. 20 ມື້ກໍ 20 ແສນ ກໍ 2 ລ້ານເນາະ. ເອົາ ທຸກຄົນເດີ ຍັງບໍ່ທັນໄດ້ຮອດເດືອນຊ້ຳ ອີ່ແມ່ເຈົ້າໄປເນາະ. ເຈົ້າເດ້ ຕອນນັ້ນນະ ໄປເຮັດວຽກຢູ່ໃສ? ເຈົ້າໄປເຮັດວຽກຕອນນັ້ນ ເຈົ້າໄປຢູ່ໃສ? ບໍ່ໄດ້ໄປ. ບໍ່ໄດ້ໄປ. ເຈົ້າໄປກັບສາວໆເດ້ 24 ພຸ້ນນະ. ຢູ່ບ້ານນາລົງ. ບ້ານນາລົງນັ້ນແຫຼະ. ອໍ ເຈົ້າໄປນະຈັກມື້ ລືມແລ້ວ. ຫ້າມື້. ຫ້າມື້ ແລ້ວຫ້າມື້ຫາໄດ້ 500,000. ແມ່ນ. ກັບມາກໍບໍ່ພໍນ້ຳມັນລົດຊ້ຳ. ໄດ້ບໍ່ 10 ມື້ ອີ່ແມ່ເຈົ້າໄປນະ? ໄດ້. ໄດ້ແລ້ວເນາະ. ເອົາ ທຸກຄົນເດີ ເຫັນນ້ອງແລ້ວກໍໜ້າສົງສານທຸກຄົນ. ບ່າວວົງກໍບໍ່ມີຫຍັງທີ່ຈະຊ່ວຍ ກໍຄືໃຫ້ FC ທຸກຄົນໄດ້ຮັບຊົມນຳກັນນັ້ນແຫຼະທຸກຄົນເດີ. ຖ້າຜູ້ໃດໃຈດີກໍສາມາດທັກຫາບ່າວວົງທຸກຄົນ ກໍຈະຊ່ວຍເຕັມທີ່. ຖ້າວ່າ FC ຄົນໃດຢາກຊື້ອຸປະກອນ ຫຼືວ່າຈະຊື້ສັງກະສີໃຫ້ນ້ອງທຸກຄົນເດີ. ສັງກະສີກໍສັງກະສີແບບໃດ ອີ່ແມ່ເຈົ້າຢາກໄດ້? ອໍ ສັງກະສີແບບນີ້ນີ້. ແມ່ນ. ບໍ່ໄດ້ຢາກໄດ້ບໍ່ ແບບສັງກະສີເປັນສີນະ? ບໍ່ແມ່ນ ສັງກະສີ ເປັນສີງາມ. ອໍ ເປັນສີນະງາມເນາະ. ແຕ່ວ່າ ມີເງິນ. ອໍ ຖ້າວ່າມີເງິນກໍຢາກໄດ້ສັງກະສີແບບເປັນສີແຫຼະເນາະ ໂຕໜາໆເນາະ. ອັນນີ້ເປັນໂຕບາງເດ້ທຸກຄົນ ເຫັນບໍ່ ສັງກະສີໂຕຂາວໆນະ ກໍຄືນ້ອງເອົາມາມຸງເຮືອນນີ້ນະ. ໂຕນີ້ແມ່ນສັງກະສີເກົ່າເດ້ເນາະ. ຄັນສັງກະສີດຽວນີ້ນະ ໂອ້ ດຽວນີ້ນະ ຄືມັນກະແບບວ່າຂີ້ໝ້ຽງກິນແລ້ວທຸກຄົນ. ແຕ່ວ່າສະໄໝ ຄືສັງກະສີແຕ່ກີ້ນະ ຕອນເງິນຍັງບໍ່ທັນໄດ້ເຟີ້ ກະສັງກະສີມັນງາມທຸກຄົນເດ້. ລາຄາມັນກະແພງຢູ່ ແຕ່ວ່າມັນງາມ. ຕອນນີ້ກິນເຂົ້າຫຼືຍັງ? ກິນແລ້ວ. ກິນແລ້ວ. ກິນກັບຫຍັງ? ແຈ່ວ. ແຈ່ວ. ບໍ່ມີອາຫານອີກເນາະ. ບໍ່ມີອາຫານກິນ. ບໍ່ໄດ້ໄປຫາປູປາບໍ່? ບໍ່ມີ. ບໍ່ໄດ້ໄປ. ບໍ່ໄດ້ຫາປູ ບໍ່ໄດ້ຫາປາທຸກຄົນ. ບໍ່ມີບ່ອນຫາກິນບໍ່? ແມ່ນ. ໂອ້ຍ ສະປິງນີ້ເດ້. ຢ້ານ. ຢ້ານປີງ. ໂອ້ ມີປີງຢູ່ບໍ່? ຫຼາຍ. ຫຼາຍເນາະ. ແຫ້ງບໍ່ ຫຼືວ່າຍັງບໍ່ທັນໄດ້ແຫ້ງດຽວນີ້ນະ? ຍັງບໍ່ໄດ້ທັນແຫ້ງ. ຍັງບໍ່ທັນແຫ້ງ. ບ່ອນຄົວນະຍັງມີນ້ຳຢູ່ບໍ່? ຍັງ. ຍັງມີ. ເວລາໄປອາບນ້ຳ ໄປອາບຢູ່ໃສບາດນີ້? ອາບຢູ່ເຮືອນ. ອາບຢູ່ເຮືອນເຈົ້າ. ໂອ້ ລືມທຸກຄົນເອີຍ ລືມວ່ານ້ອງມີນ້ຳເຈາະທຸກຄົນ. ນ້ອງກໍມີນ້ຳເຈາະຢູ່ເຮືອນກໍສະບາຍ ນ້ອງກໍອາບຢູ່ເຮືອນຢູ່ຊານນີ້ແຫຼະທຸກຄົນເດີ.